ສະບາຍດີເນາະ ພີ່ນ້ອງທຸກຄົນ, ຍິນດີຕ້ອນຮັບເຂົ້າສູ່ການຂັບ 4DL ໃນຕອນເຊົ້າອີກວັນໜຶ່ງເນາະ. ສຳລັບໃນຕອນເຊົ້າຂອງມື້ນີ້ ພວກເຮົາຈະອ່ານຢູ່ໃນພະຄຳພີກິດຈະການບົດທີ 13 ຂໍ້ທີ 44 ຫາຂໍ້ທີ 51 ເນາະ. ຖ້າວ່າພີ່ນ້ອງມີຄຳພີ ສາມາດເປີດໄປຢູ່ໃນພະຄຳພີຂໍ້ນີ້ໄດ້ເນາະ ແລ້ວກໍຫວັງວ່າພີ່ນ້ອງຈະສະບາຍດີເນາະ ໃນຕອນເຊົ້າຂອງມື້ນີ້. ຂ້າພະເຈົ້າຈະອ່ານເນາະ ສຳລັບຂໍ້ທີ 44 ຈົນຮອດຂໍ້ທີ 51 ເນາະ, ໃຫ້ພີ່ນ້ອງຕິດຕາມໄປນຳກັນເນາະ. ເມື່ອເຖິງວັນສະບາໂຕຕໍ່ມາ, ປະຊາຊົນເກືອບທັງໝົດ ໝົດທັງເມືອງເນາະ ກໍໄດ້ມາເຕົ້າໂຮມກັນເພື່ອຟັງພະຄຳຂອງອົງພະຜູ້ເປັນເຈົ້າ. ເມື່ອພວກຢິວເຫັນປະຊາຊົນຫຼວງຫຼາຍເຊັ່ນນີ້, ພວກເຂົາກໍເຕັມໄປດ້ວຍຄວາມອິດສາ. ດັ່ງນັ້ນພວກເຂົາຈຶ່ງໂຕ້ຖຽງຄຳເວົ້າຂອງໂປໂລ ແລະ ໝິ່ນປະໝາດເພິ່ນ. ແຕ່ໂປໂລກັບບາຣານາບາມີໃຈກ້າຫານເນາະ ກ່າວອອກໄປວ່າ, ຈຳເປັນທີ່ຈະຕ້ອງໄດ້ມາກ່າວພະຄຳຂອງພະເຈົ້າສູ່ທ່ານທັງຫຼາຍຟັງກ່ອນ. ແຕ່ໃນເມື່ອພວກທ່ານບໍ່ຍອມຮັບເອົາພະຄຳນັ້ນ, ຈະຖືວ່າຕົນບໍ່ສົມຄວນທີ່ຈະໄດ້ຮັບຊີວິດນິລັນດອນ. ດັ່ງນັ້ນພວກເຂົາກໍຈະໄປຫາຄົນຕ່າງຊາດ. ເພາະເລື່ອງນີ້ແຫຼະ ອົງພະຜູ້ເປັນເຈົ້າຈຶ່ງໄດ້ສັ່ງພວກເຂົາວ່າ, ເຮົາໄດ້ຕັ້ງເຈົ້າໄວ້ໃຫ້ເປັນແສງສະຫວ່າງແກ່ຄົນຕ່າງຊາດ, ເພື່ອວ່າເຈົ້າຈະເປັນເຫດໃຫ້ໂລກທັງໝົດໄດ້ພົ້ນ. ເມື່ອຄົນຕ່າງຊາດໄດ້ຍິນເຊັ່ນນີ້ແລ້ວ, ພວກເຂົາກໍຊື່ນຊົມຍິນດີຫຼາຍເນາະ ແລ້ວກໍສັນລະເສີນຖ້ອຍຄຳຂອງອົງພະຜູ້ເປັນເຈົ້າເນາະ. ຄົນທັງຫຼາຍຜູ້ທີ່ຖືກເລືອກໄວ້ສຳລັບຊີວິດນິລັນດອນກໍໄດ້ວາງໃຈເຊື່ອ. ພະທຳຂອງອົງພະຜູ້ເປັນເຈົ້າໄດ້ແຜ່ໄປທົ່ວຂົງເຂດນັ້ນ, ແຕ່ພວກຢິວໄດ້ຍົວະຍົງພວກແມ່ຍິງທີ່ມີກຽດສູງໃນສັງຄົມ ທີ່ຢຳເກງພະເຈົ້າ ແລະ ພວກຜູ້ຊາຍຄົນສຳຄັນໃນເມືອງນັ້ນ ກໍໄດ້ກໍ່ການຂົ່ມເຫງໂປໂລ ແລະ ບາຣານາບາ ແລະ ຂັບໄລ່ທັງສອງຄົນໃຫ້ອອກໄປຈາກເຂດແດນຂອງພວກເຂົາ. ສ່ວນໂປໂລກັບບາຣານາບາກໍຊັນຂີ້ຝຸ່ນທີ່ຕິດຕີນຂອງພວກຕົນນັ້ນອອກ ເພື່ອເປັນສັນຍະລັກແຫ່ງການຄັດຄ້ານຕໍ່ສູ້ພວກເຂົາ, ແລະ ທັງສອງກໍເດີນທາງໄປທີ່ເມືອງອີໂກນີອົມ. ຝ່າຍບັນດາພວກສິດໃນເມືອງອັນຕິໂອເຄຍກໍເຕັມໄປດ້ວຍຄວາມຊົມຊື່ນຍິນດີ ແລະ ດ້ວຍພະວິນຍານບໍລິສຸດເຈົ້າເນາະ. ເຊິ່ງຢູ່ໃນພະຄຳກິດຈະການບົດທີ 13 ນີ້ເນາະ, ເຮົາກໍຈະໄດ້ເຫັນເຖິງການຕອບຮັບເນາະ, ການຕອບຮັບຂອງຊາວຢິວໃນກັບພະຄຳຂອງພະເຈົ້າ. ໃນຂໍ້ທີ 42 ເຖິງຂໍ້ທີ 43 ເຮົາກໍຈະເຫັນວ່າເມື່ອໂປໂລກັບບາຣານາບານີ້ກຳລັງຍ່າງອອກໄປຈາກທຳມະສາລານັ້ນ, ປະຊາຊົນກໍເຊີນທ່ານທັງສອງໃຫ້ກັບຄືນມາໃນອີກວັນສະບາໂຕຕໍ່ໄປເນາະ ເພື່ອກ່າວເຖິງຂໍ້ຄວາມນີ້ອີກ. ຫຼັງຈາກທີ່ປະຊາຊົນເລີກຈາກບ່ອນນະມັດສະການໄປແລ້ວ, ກໍມີຄົນຢິວເຂົ້າມາຢຳເກງພະເຈົ້າຫຼາຍຄົນຕິດຕາມໂປໂລ ແລະ ບາຣານາບາ. ທັງສອງຄົນຈຶ່ງກ່າວຕັກເຕືອນໜູນໃຈພວກເຂົາດຳເນີນຊີວິດຢູ່ໃນຄວາມເຊື່ອໂດຍເພິ່ງພະຄຸນຂອງພະເຈົ້າ. ແລ້ວໃນອີກເຈັດມື້ຕໍ່ມາເນາະ, ເຖິງວັນສະບາໂຕຕໍ່ມາ, ປະຊາຊົນເກືອບທັງໝົດທັງເມືອງນີ້ມາເຕົ້າໂຮມກັນໝົດ, ຄືໝົດທັງເມືອງ ໝາຍເຖິງເມືອງອັນຕິໂອເຄຍເນາະ. ເຂົາເຈົ້າໄດ້ມາເຕົ້າໂຮມກັນ, ແຕ່ບັດນີ້ຊາວຢິວບັດນີ້ນະ ເຂົາເຈົ້າໄດ້ຕໍ່ສູ້ເນາະ, ເຂົາເຈົ້າໄດ້ເກີດຄວາມອິດສາ, ເຕັມໄປດ້ວຍຄວາມອິດສາ. ດັ່ງນັ້ນພວກເຂົາຈຶ່ງໂຕ້ຖຽງຄຳເວົ້າຂອງໂປໂລ ແລ້ວກໍໝິ່ນປະໝາດໂປໂລ. ບໍ່ແມ່ນພຽງເທົ່ານັ້ນ, ໝິ່ນປະໝາດເທົ່ານັ້ນເນາະ, ກໍຍັງມີບາຣານາບາພ້ອມເນາະ. ເພາະສະນັ້ນ ສິ່ງທີ່ພວກເຂົາເທດສະໜາ ຫຼືວ່າສິ່ງທີ່ພວກເຂົາບອກໃຫ້ກັບຊາວຕ່າງຊາດນັ້ນເນາະ, ຊາວຢິວຄັດຄ້ານທັງໝົດເນາະ. ເພາະວ່າສ່ວນຫຼາຍແລ້ວເນາະ ຢູ່ເມືອງອັນຕິໂອເຄຍນີ້ແມ່ນຄົນຕ່າງຊາດເກືອບທັງໝົດເນາະ. ເພາະສະນັ້ນຈຶ່ງຕີຄວາມໄດ້ວ່າ ສ່ວນໃຫຍ່ເນາະ ຈະແມ່ນຄົນຕ່າງຊາດເນາະ. ກໍຄືບໍ່ແມ່ນຄົນຢິວເນາະ, ຄົນຕ່າງຊາດ. ແລ້ວອາຈານໂປໂລຈຶ່ງ ຂໍ້ທີ 46 ກັບຂໍ້ທີ 47 ເນາະ, ອາຈານໂປໂລຈຶ່ງບອກວ່າ ກັບບາຣານາບາຈຶ່ງບອກວ່າ ຈຳເປັນທີ່ຈະຕ້ອງກ່າວພະຄຳຂອງພະເຈົ້າສູ່ທ່ານທັງຫຼາຍຟັງກ່ອນ, ແຕ່ໃນເມື່ອທ່ານບໍ່ຍອມຮັບເອົາພະຄຳນັ້ນ, ກໍຖືວ່າຕົນບໍ່ສົມຄວນຈະໄດ້ຮັບຊີວິດນິລັນດອນ. ດັ່ງນັ້ນ ພວກເຮົາກໍຈະໄປຫາຄົນຕ່າງຊາດເນາະ. ເພາະເລື່ອງນີ້ ເຮົາຈຶ່ງສາມາດເຫັນຢູ່ໃນ ອາຈານໂປໂລກໍຈຶ່ງໄດ້ກ່າວພະຄຳເອຊາຍາເນາະ ບົດທີ 49 ຂໍ້ທີ 6 ຂຶ້ນມາເນາະ, ເຮົາໄດ້ຕັ້ງເຈົ້າໄວ້ໃຫ້ເປັນແສງສະຫວ່າງແກ່ຄົນຕ່າງຊາດ, ກໍຄືເຈົ້ານັ້ນກໍຄືຊາວຢິວນັ້ນເອງ, ຊົນຊາດອິດສະຣາເອນ, ໃຫ້ແກ່ຄົນຕ່າງຊາດ, ເພື່ອວ່າເຈົ້າຈະເປັນເຫດໃຫ້ໂລກທັງໝົດໄດ້ພົ້ນນັ້ນເອງເນາະ. ແລະ ເມື່ອຄົນຕ່າງຊາດໄດ້ຍິນເຊັ່ນນີ້, ພວກເຂົາກໍຊື່ນຊົມຍິນດີຫຼາຍ ແລະ ກໍສັນລະເສີນຖ້ອຍຄຳຂອງອົງຜູ້ເປັນເຈົ້າ. ຄົນທັງຫຼາຍທີ່ຖືກເລືອກໄວ້ສຳລັບຊີວິດນິລັນດອນ ກໍໄດ້ວາງໃຈເຊື່ອເນາະ ພີ່ນ້ອງ. ນີ້ຄືສິ່ງທີ່ເຮົາເຫັນເນາະ ຄືຄົນຢິວເຂົາເຈົ້າຕໍ່ຕ້ານ, ແຕ່ວ່າຄົນຕ່າງຊາດເຂົາເຈົ້າຊື່ນຊົມຍິນດີ. ແລ້ວຂໍ້ທີ 51 ເຮົາຈະເຫັນວ່າ ສິ່ງທີ່ໂປໂລກັບບາຣານາບາເຮັດ, ສ່ວນໂປໂລກັບບາຣານາບາກໍສັ່ນຂີ້ຝຸ່ນຕິດຕີນຂອງພວກຕົນອອກ ເພື່ອເປັນສັນຍະລັກແຫ່ງການຄັດຄ້ານຕໍ່ສູ້ພວກເຂົາ, ແລ້ວທັງສອງກໍເດີນທາງໄປທີ່ເມືອງອີໂກນີອົມເນາະ. ເຊິ່ງເມື່ອເຮົາເບິ່ງຢູ່ໃນມັດທາຍບົດທີ 10 ຂໍ້ທີ 14 ເຮົາຈະເຫັນວ່າ ຖ້າບ້ານໃດ ຫຼື ເມືອງໃດບໍ່ຕ້ອນຮັບພວກເຈົ້າ ຫຼື ບໍ່ຟັງພວກເຈົ້າ, ຈົ່ງອອກໄປຈາກບ່ອນນັ້ນ ແລະ ສັ່ນຂີ້ຝຸ່ນຕິດຕີນຂອງພວກເຈົ້າອອກດ້ວຍເນາະ. ການທີ່ເຮັດສິ່ງນີ້ມັນເປັນສັນຍະລັກໃຫ້ເຖິງການທີ່ ສຳລັບຜູ້ປະກາດພະຄຳແລ້ວ ເປັນສັນຍະລັກບອກວ່າ ອັນນີ້ແມ່ນການພິພາກສາທີ່ຄົນຜູ້ນັ້ນ ຫຼືວ່າກຸ່ມນັ້ນເນາະ ໄດ້ປະຕິເສດຂ່າວປະເສີດໄປ. ເພາະສະນັ້ນເຮົາຈະເຫັນວ່າ ຊາວຢິວນັ້ນໄດ້ປະຕິເສດພະຄຳຂອງພະເຈົ້າ, ແຕ່ວ່າດັ່ງນັ້ນພວກເຂົາຈຶ່ງຈະຕ້ອງຖືກພິພາກສາ. ແຕ່ວ່າຄົນຕ່າງຊາດໄດ້ຮັບພະຄຳຂອງພະເຈົ້າ ແລະ ຊື່ນຊົມຍິນດີຫຼັງຈາກທີ່ໄດ້ຍິນພະຄຳຂອງພະເຈົ້າເນາະ. ນັ້ນຈຶ່ງ ຂ້າພະເຈົ້າຈຶ່ງໜູນໃຈໄດ້ວ່າ ຜູ້ໃດທີ່ຮັບກໍຊື່ນຊົມຍິນດີ, ຜູ້ໃດທີ່ປະຕິເສດກໍໄດ້ຮັບການພິພາກສາເນາະ ພີ່ນ້ອງ. ເພາະສະນັ້ນ ພີ່ນ້ອງຈະເນາະ ເປັນກຸ່ມຄົນໃດເນາະ, ຈະຮັບດ້ວຍຄວາມຊົມຊື່ນຍິນດີ ຫຼືວ່າຈະປະຕິເສດແລ້ວເພື່ອການພິພາກສາເນາະ. ເພາະສະນັ້ນໃນປັດຈຸບັນນີ້ເນາະ ຂ່າວປະເສີດກໍໄດ້ຖືກປະກາດອອກໄປໃຫ້ກັບຄົນຕ່າງຊາດຮຽບຮ້ອຍແລ້ວ, ແລ້ວກໍເລີ່ມທີ່ຈະເດີນທາງອອກໄປເນາະ ຈົນເຖິງທີ່ສຸດປາຍແຜ່ນດິນໂລກ, ເໝືອນກັນກັບພະຄຳກິດຈະການບົດທີ 1 ຂໍ້ທີ 8 ໄດ້ບອກວ່າ ພວກທ່ານຈະໄດ້ຮັບພະວິນຍານບໍລິສຸດເນາະ, ຫຼັງຈາກນັ້ນພວກທ່ານຈະເປັນພະຍານໃຫ້ກັບເຮົາຢູ່ໃນນະຄອນເຢຣູຊາເລັມ, ໃນແຂວງສາມາເຣຍ, ໃນແຂວງຢູດາຍ, ຈົນໄປເຖິງສຸດປາຍແຜ່ນດິນໂລກນັ້ນເອງ. ເພາະສະນັ້ນພີ່ນ້ອງ ຂ້າພະເຈົ້າຢາກໜູນໃຈທີ່ຈະຢ່າໃຫ້ຂ່າວປະເສີດທີ່ຈະຢຸດຢູ່ກັບພີ່ນ້ອງເອງ, ແຕ່ວ່າໃຫ້ຂ່າວປະເສີດນັ້ນເນາະ ຖືກປະກາດອອກໄປ, ຖືກສຳແດງອອກໄປໃນຄົນໃນຄອບຄົວຂອງເຮົາ, ໝູ່ເພື່ອນ ແລະ ຊຸມຊົນຂອງເຮົາ ແລະ ຈົນເຖິງທີ່ສຸດປາຍຂອງປະເທດລາວນັ້ນເອງເນາະ. ໃຫ້ພວກເຮົາທີ່ຈະຮ່ວມໃຈກັນອະທິຖານ. ພະເຈົ້າພະບິດາ, ຂອບຄຸນພະອົງສຳລັບພະຄຳຂອງພະເຈົ້າດ້ວຍ. ຂໍພະເຈົ້າທີ່ຈະອວຍພອນພີ່ນ້ອງທຸກໆຄົນໃນຕອນເຊົ້າຂອງມື້ນີ້ ທີ່ພວກເຂົາຈະເດີນທາງໄປວຽກ ຫຼືວ່າເດີນທາງ ຫຼືວ່າເຮັດສິ່ງໃດກໍຕາມແຕ່, ຂໍພະເຈົ້າທີ່ຈະອວຍພອນ ແລະ ໃຫ້ຂ່າວປະເສີດນັ້ນໄດ້ສຳແດງຢູ່ໃນຊີວິດຂອງພວກເຂົາດ້ວຍ. ພະບິດາເຈົ້າ, ຂອບຄຸນພະອົງ. ໃຫ້ຄົນອື່ນໄດ້ຮັບຮູ້ເຖິງຂ່າວປະເສີດໃນຊີວິດຂອງພວກເຂົາດ້ວຍ. ພະອົງຈຶ່ງອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ ແລະ ອາເມນ. ແລ້ວພົບກັນໃໝ່ໃນຄັ້ງໜ້າພີ່ນ້ອງ. ຂໍພະເຈົ້າອວຍພອນ.